ບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບຂອງເຮົາໃນມື້ນີ້ນັ້ນເອງທຸກຄົນ. ວັນນີ້ມາຢູ່ທີ່ບ້ານນ້ອງສາຍຟ້າຄືເກົ່າພີ່ນ້ອງ ມາກັບບ່າວແກ້ວເໝືອນເດີມ. ສະບາຍດີບ່າວແກ້ວ. ຢູ່ກັບບ່າວແກ້ວມື້ນີ້ພີ່ນ້ອງ ມາຢູ່ບ້ານນ້ອງສາຍຟ້າເນາະ. ເປັນໃດມື້ນີ້? ກະຄືເກົ່າ ເໝືອນເດີມບໍ່? ເໝືອນເດີມ ເໝືອນເດີມພີ່ນ້ອງເອີຍເນາະ. ມື້ນີ້ພໍ່ຊ່າງມານຳເດີພີ່ນ້ອງເດີ. ພໍ່ຊ່າງມານຳບໍ່ມື້ນີ້ຮະ? ໂດຍ ມື້ນີ້ພໍ່ຊ່າງມາຫຼິ້ນບ້ານນ້ອງສາຍຟ້າເນາະ. ໂອ້ ແມ່ນ ມາສົ່ງນ້ອງສາຍຟ້າ. ເພິ່ນມາສົ່ງບໍ່? ແມ່ນ. ໄປນອນພຸ້ນຈັກມື້? ສອງມື້. ໂອ້ ນ້ອງສາຍຟ້າໄປນອນສອງມື້. ມື້ນີ້ນະພໍ່ຊ່າງມາສົ່ງເນາະ. ໂດຍ. ໂອ້ ມາແຕ່ມື້ນັ້ນແຫຼະ ບໍ່ແມ່ນເນາະ? ບໍ່ ໄປນອນພຸ້ນເນາະ. ຂ້ອຍກໍບໍ່ສະບາຍແດ່ມື້ວານ ຂ້ອຍບໍ່ໄດ້ໄປຮັບນ້ອງເພິ່ນ ເລີຍນ້ອງເພິ່ນນອນນຳພໍ່ຊ່າງກັບແມ່ສຸກ. ໂອ້ ສອງຄືນແລ້ວ. ສອງຄືນແລ້ວເນາະ. ໂດຍ ສອງຄືນກັບໜຶ່ງມື້. ຕອນນີ້ເຮົາຊິໄປຖາມເບິ່ງພໍ່ຊ່າງກ່ອນວ່າເພິ່ນ ໂດຍ ເປັນແນວໃດເນາະທຸກຄົນເນາະ. ໂດຍ ດຽວໄປເບິ່ງນຳກັນພີ່ນ້ອງ. ສະບາຍດີ. ໂອເຄ ດຽວໄປເບິ່ງພໍ່ຊ່າງນະທຸກຄົນ. ເພິ່ນຫຼັບແລ້ວບໍ່ນີ້ ໄດ້ວ່າເນາະ. ສະບາຍດີພໍ່ຊ່າງ. ເຈົ້າ. ໂອ້ ມາສົ່ງລູກຊາຍບໍ່ມື້ນີ້ຫາ? ແມ່ນ. ໂອ້ ເບິ່ງໃສ່ໄມກ່ອນເດີ. ເຈົ້າ. ເພິ່ນມາສົ່ງລູກຊາຍເພິ່ນມື້ນີ້. ເອີ ຈັກໜ້ອຍຊິກັບເມືອ. ເອີ ມາແຕ່ຈັກໂມງພໍ່ຊ່າງ? 9 ໂມງ 10 ໂມງນີ້ແຫຼະ. ເອີ ມາແຕ່ 9 ໂມງ 10 ໂມງພຸ້ນບໍ່? ແມ່ນ. ມາຮອດພໍດີ ເຫັນບ່າວບີ້ຢູ່ພີ້. ເອີ ບ່າວບີ້ອອກມາເນາະ. ເມືອ ແມ່ນ ບໍ່ມ່ວນ ມາພັກຜ່ອນຈັກໜ້ອຍຊິກັບເມືອ. ແດດ. ແມ່ນແຫຼະ ມັນຮ້ອນດີເດ້. ແມ່ນ. ກາຍມາເຫັນແຕ່ແມ່ສຸກນອນຢູ່ຫັ້ນໃນເປ. ໂອ້ ແນມເຂົ້າໄປ ຄິດວ່າບ່າວບີ້ ຄິດວ່າບ່າວອັນ ຫາກະກອຍນັ້ນ ຖອກເຕົານັ້ນແຫຼະ. ຖອກໄວ້ ພຸ້ນແຫຼະ ມັນແຫ້ງຊິແກະ. ກິນເຂົ້າກິນນ້ຳແລ້ວບໍ່? ແຕ່ເຊົ້າພຸ້ນແຫຼະ ຊຸມຂ້ອຍກິນແຕ່ເຊົ້າພຸ້ນ. ໂອ້ ຕອນທ່ຽງ ວ່າຊິກັບມາກິນຢູ່ບ້ານພຸ້ນແລ້ວ. ກັບມາກິນ ມັນຫິວໆກ່ອນ ບໍ່ສະບາຍ ມ່ວນໃນກະໂຕ ຫຼືບໍ່ຢາກເຂົ້າຢາກນ້ຳປານໃດ. ໂອ້ ຢູ່ ມີແຕ່ຢາກຫຼັບ ເມື່ອມາຄືຊິມີແຮງ. ກິນຢາ. ຢູ່ໃສ ອັນນ້ອງສາຍຟ້າຢູ່ໃສນີ້ ຄືບໍ່ເຫັນ? ເອີ ຢູ່ແຖວພຸ້ນ ໃນ ຢູ່ໃນເຮືອນພຸ້ນບໍ່? ແມ່ນ. ເອີ ນີ້ເຮົາກໍມີໂອກາດດີທຸກຄົນ ມາຫຼິ້ນນຳນ້ອງສາຍຟ້າ ໄດ້ເຈີພໍ່ຊ່າງ. ເຈົ້າ. ເພິ່ນມາສົ່ງນ້ອງສາຍຟ້າຢູ່ເຮືອນ. ແມ່ນ. ຫຼັງຈາກທີ່ເຫັນອັນນ້ອງສາຍຟ້າຢູ່ເຮືອນພໍ່ຊ່າງໃນຄລິບກ່ອນຫັ້ນນະເພິ່ນເນາະ. ແມ່ນ. ວັນນີ້ເພິ່ນກໍເລີຍມາສົ່ງນ້ອງສາຍຟ້າຢູ່ເຮືອນ ຫຼັງຈາກວ່ານ້ອງສາຍຟ້າໄປນອນນຳພໍ່ຊ່າງຈັກມື້ເກາະ? ສອງ ສອງມື້ທຸກຄົນ. ນ້ອງສາຍຟ້າໄປນອນນຳພໍ່ຊ່າງແມ່ສຸກສອງມື້. ພະເຮືອນປະຊານຫຼາຍເລີຍ ມາສົ່ງເພິ່ນ. ແມ່ນ ເພິ່ນຢູ່ ຫຼາຍມື້ແລ້ວບໍ່ໄດ້ເນາະ ປາດົນກັນເນາະ. ແມ່ນ. ອ້າຍເພິ່ນກໍບໍ່ຄ່ອຍຢູ່ເຮືອນບໍ່ ຫຼືຈັ່ງໃດ? ຈັກວ່າ ນ້ອງບຸນທະວີ ບໍ່ໄດ້ຖາມເນາະ ຢູ່ບໍ່. ເຮົາກໍຫາກໍອອກມາຮອດເນາະທຸກຄົນ ມາຫຼິ້ນນຳເພິ່ນ ຫຼິ້ນນຳນ້ອງ. ເອີ ມັນແດດ ໄປທາງໃດກໍ ແມ່ນ ລະມັດລະວັງ ຍາກ ພວກເຮົາກໍຈົນໜ້າແດດດຳ ຂີ່ລົດມາແຕ່ເຊໂນ. ແມ່ນ. ເພື່ອຊິຮອດຈົນໜ້າດຳ. ພໍ່ຊ່າງມາແຕ່ຂ້າງໂຮງງານຊີມັງນີ້ກໍຍັງພໍແຮງ ພໍແຮງເນາະ. ແມ່ນ. ເຮົາກໍໄດ້ລະມາແຕ່ພຸ້ນ ເຊໂນພຸ້ນ ທຳມະດາເດ້ ກັບບ່າວບີ້ແຕ່ລະມື້. ບ່າວແກ້ວຍັງວ່າໃຄໄດ໋ ໃກ້ໆ ນອນຢູ່ໃກ້ໆ ຢູ່ໃນອັນຍັງເຫັນນີ້ເນາະ. ລົມເລີຍທຸກຄົນເລີຍເນາະ ເຮົາມາຫຼິ້ນກັນເລີຍ ບ້ານນ້ອງສາຍຟ້າ ຕອນນີ້ຍັງບໍ່ເຫັນເພິ່ນທຸກຄົນເດີ. ເຮົາຊິອອກ ເຮົາຊິຍ່າງຫາເພິ່ນກ່ອນນະ ຢູ່ທາງໃດນີ້. ເອົາ ລໍຖ້າອັນໃຫ້ບ່າວບີ້ຖ່າຍຄລິບຕົງນັ້ນແລ້ວກ່ອນ ຈັກເພິ່ນຖ່າຍຄລິບບໍ່ຈັກເນາະ. ເຮົາກໍຖ່າຍທາງນີ້ກ່ອນ ໃຫ້ເພິ່ນຖ່າຍທາງນັ້ນກ່ອນ ຍັງບໍ່ປົນກັນທຸກຄົນເນາະ. ດຽວຊິໄປລອງຫານ້ອງສາຍຟ້າຢູ່ໃນເຮືອນຈັກໜ້ອຍທຸກຄົນ. ມື້ນີ້ເຮົາມາຫຼິ້ນນຳນ້ອງສາຍຟ້າທຸກຄົນ ມາແລ້ວກໍມາເຈີບ່າວແກ້ວ ບ່າວລີ ເອີ ບ່າວແກ້ວກັບບ່າວບີ້. ບ່າວບີ້ເພິ່ນກໍຫາກັນມາຖ່າຍຄລິບນີ້. ເອີ ນີ້ນ້ອງຊາຍເຮົານີ້ເນາະ ສຸດປັງເພິ່ນວ່າຕອນນີ້. ສະບາຍດີໄດ້ເດີ ສະບາຍດີ. ໂອ້ຍເນາະ ເອີ ເວັນດົນເລີຍ. ບ່າວແກ້ວວ່າປັງແຮງເນາະ ຊ່ວງນີ້ເນາະ. ປັງ ປັງຫຍັງ? ປັງແຮງ ປັງ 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 ປັງເນາະ. ໂອ້ ທຳມະດາ. ມາທາງໃດ? ມາແຕ່ບ້ານພຸ້ນ ມາແຕ່ພຸ້ນແຫຼະ ມາແຕ່ເຊໂນບ້ານເຮົາພຸ້ນແຫຼະ. ເຮົາກໍຮອດແລ້ວກໍໄດ້ ເຮົາກໍຮອດຕິ ເຮົາກໍແລ້ວວຽກ. ໂອ້ ແລ້ວກໍອອກມາ. ໂດຍ ເຮົາກໍມານີ້ແຫຼະ ມາພ້ອມໆກັບແມ່ແກ້ວແຫຼະ. ໂອ້ ຄ່ຳພຸ້ນຕິເມືອ. ຈັກໜ້ອຍກໍເມືອແລ້ວນີ້. ຈັກໜ້ອຍກໍເມືອ. ເຂົ້າວຽກ ກໍໄປເຂົ້າວຽກຕໍ່. ວຽກຢູ່ໃສເກາະ? ຢູ່ເຊໂນພຸ້ນ. ເຊໂນພຸ້ນແຫຼະ. ເຂົ້າການ ເຂົ້າການຕໍ່. ນັ້ນ ເຂົ້າການຕໍ່ຕອນບ່າຍ. ໂອ້ ໃຈເອົາແທ້ວະ. ໃຈໄດ້ໄປ ຍາມເລີກການແລ້ວມາ. ຈຸດແລ້ວນີ້ ຈັກໂມງແລ້ວນີ້? ຈັກໜ້ອຍກັນນີ້ແຫຼະນີ້. ຈັກໂມງແລ້ວ? 2 ໂມງເດ້. 2 ໂມງແລ້ວບໍ່? ແມ່ນ. ໂອ້ ຈັກໜ້ອຍກໍໄປແລ້ວ ດຽວໄດ້ຄລິບສອງຄລິບກໍກັບ. ຄລິບສອງຄລິບ. ດຽວໄປກໍມາໄດ້. ໂອ້ ຮ້ອຍເລີຍ. ຮ້ອຍໄດ້ ແລ່ນກໍແລ່ນເກືອບຮ້ອຍໄດ້ ເປັນສິບພຸ້ນເດ້. ຕ້ອງໃຈເອົາສ່ຳໃດນີ້ນະ ຈຶ່ງມາເຮັດໄດ້ນີ້ນະ. ແມ່ນ. ໂອເຄຢູ່. ຢາກໄດ້ຄືບອບบี้ຫັ້ນແຫຼະ ບອບบี้. ໂອ້ ຝາກ FC ບອບบี้ເປັນກຳລັງໃຈໃຫ້ແດ່ເດີ. ໂອເຄຢູ່ຕິຊ່ວງນີ້? ບໍ່ປານໃດ ອ້າຍກໍຖ່າຍໄປຊັ້ນແຫຼະ ຕາມພາສາຄົນມັກຖ່າຍ. ເອີ ກໍຂຶ້ນຢູ່ເດ້ ເຫັນຂຶ້ນຢູ່. ແມ່ນ. ເບິ່ງຢູ່ເດ້ ຕິດຕາມຕະຫຼອດຢູ່. ໂອ້ຍ ໂອເຄ ໂອເຄ ຂອບໃຈຫຼາຍໆທີ່ເປັນກຳລັງໃຈໃຫ້ອ້າຍ ຊ່ອງນ້ອຍໆ ຊ່ອງວິວບໍ່ຫຼາຍກໍ ໂອເຄ ອ້າຍຊິໄປຫານ້ອງສາຍຟ້າກ່ອນເດີ. ໂດຍ ໂດຍ. ໂອເຄ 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 ສະບາຍດີ. ດຽວຕອນນີ້ໄປຫານ້ອງສາຍຟ້າກ່ອນທຸກຄົນ. ນ້ອງສາຍຟ້າເພິ່ນຢູ່ໃນເຮືອນເນາະ ມາຫາເພິ່ນມື້ນີ້ ຈັກເປັນໃດມື້ນີ້ ເພິ່ນເມື່ອຍບໍ່? ຫາເອີ້ນເພິ່ນກ່ອນເນາະ ລອງຫາເອີ້ນນ້ອງສາຍຟ້າເບິ່ງກ່ອນທຸກຄົນ ເພິ່ນຢູ່ບໍ່ເນາະ. ເລາະເບິ່ງເຮືອນນ້ອງສາຍຟ້າ ຖ່າຍຄລິບແລ້ວກັນຊິອອກເມືອອີກເດ້ທຸກຄົນນີ້. ນ້ອງສາຍຟ້າຢູ່ບໍ່? ສາຍຟ້າ ຟ້າເອີຍ ສາຍຟ້າ ມິດສະໝໍ້ອີກທຸກຄົນ. ເອີ້ນເພິ່ນບໍ່ໄດ້ຍິນ. ອີ ເພິ່ນໄດ້ຫຼັບຫຼືບໍ່ນໍ? ບໍ່ໃຊ່ຫຼັບເລີຍທຸກຄົນ. ນ້ອງສາຍຟ້າເພິ່ນຢາກນອນແຮງ. ດຽວເຮົາໄປເອີ້ນທາງນັ້ນກ່ອນ. ເພິ່ນຢາກນອນແຮງບໍ່ ຫຼືໃດຫວາ? ໄປນອນເຮືອນພໍ່ຊ່າງບໍ່ໄດ້ຫຼັບ ນອນບໍ່ຫຼັບບໍ່? ເຮົາອ້ອມມານີ້ກ່ອນທຸກຄົນ. ມາແຕ່ທາງໃດດຽວນີ້ນະ? ໂອ້ ຄືຢູ່ນີ້ແຕ່ໃນຫ້ອງບໍ? ຮະ? ເມື່ອຍບໍ? ໄປອັນຫຼິ້ນບ້ານພໍ່ຊ່າງເມື່ອຍ ບໍ່ໄດ້ນອນບໍ່ນີ້ນະ? ເວີຍ ຂ້ອຍຊິຕິດໄມ. ບໍ່ໄດ້ນອນບໍ? ນອນ. ນອນຢູ່ບໍ່ ຫຼືໃດ? ປິ່ນໜ້າຫາກ້ອງໄດ້ໄໝ? ສະບາຍດີພີ່ນ້ອງແດ່. ສະບາຍດີພໍ່ແມ່ພີ່ນ້ອງ. ນີ້ເພິ່ນມາຫຼິ້ນ ມາຫຼິ້ນນ້ອງສາຍຟ້ານີ້ທຸກຄົນ. ດຽວຊິເອົາຂອງຂວັນໃຫ້ເພິ່ນ ມີຂອງຂວັນມອບໃຫ້ເດ້ ມັນກໍໄດ້ຄືເກົ່າຄືເດີມ. ໄດ້ເທົ່າໃດນະ? ໃຜໃຫ້? 5,000. ໃຜໃຫ້? ໃຜໃຫ້? ບໍ່ແກ້ວ. ຮະ? ບໍ່ແກ້ວ. ບໍ່ແກ້ວບໍ? ເອີ ຈັ່ງໃດເຂົາກໍໃຫ້ ແລ້ວໄມເຂົ້າອີກບໍ່ກ່ອນ ເຂົ້າອີກບໍ່ວະ? ໄປອາບນ້ຳຊະບໍ? ຮ້ອນບໍ່? ຮ້ອນຢູ່. ອາບຈັກມື້ໄປນັ້ນ ພໍ່ຊ່າງອາບຢູ່ບໍ່ນ້ຳຫະ? ອາບທຸກມື້. ອາບທຸກມື້ ກິນແລ້ວບໍ່ໄດ້ອາບຈັກມື້. ນີ້ທຸກຄົນ ນ້ອງສາຍຟ້າເຮົາ ແນມກ້ອງ ແນມກ້ອງ. ໄປຫຼິ້ນນຳບ່າວແກ້ວໄປ ນັ່ງຢູ່ພຸ້ນໄປ ເຢັນໆ. ອາບນ້ຳແດ່. ຮະ? ອາບນ້ຳ ອາບນ້ຳແດ່. ອາບນ້ຳຢູ່ໃສນີ້? ອາບທຸກມື້ບໍ່? ເຮົາຊິມາ ເຮົາໄປກ້ອຍປູນຊ່ອຍພໍ່ຊ່າງ. ກ້ອຍປູນຊ່ອຍພໍ່ຊ່າງ. ໂດຍ ເຮົາມາ. ກ້ອຍຢູ່ໃສ? ເຮືອນເຮົາຫະ? ໂດຍ. ເອີ ກໍດີລະ ຊ່ອຍລາວ ລາວເຮັດວຽກຊ່ອຍລາວ. ນີ້ທຸກຄົນ ນ້ອງສາຍຟ້າ ມື້ນີ້ຢູ່ແຕ່ເຮືອນ ເປັນຮ້ອນບໍ່ ໄດ້ວ່າ ພໍ່ຊ່າງຫຼັບແລ້ວ ພໍ່ຊ່າງຫຼັບແລ້ວ ນ້ອງສາຍຟ້າ. ລາວນອນແລ້ວ ລາວຢາກນອນ. ຮະ? ພໍ່ຊ່າງລາວຢາກນອນແຮງ. ຊ່າງລາວຢາກນອນ. ເອົານົມໃຫ້ນ້ອງສາຍຟ້າກັນທຸກຄົນ ຊື້ນົມໃຫ້ເພິ່ນແພັກໜຶ່ງ ເອົາ. ນີ້ ກິນນົມຫຼາຍໆ ມັນຈັ່ງມີອັນນັ້ນ ວິຕາມິນເນາະ. ມັກຢູ່ບໍ່ນົມອັນນີ້? ໂດຍ. ເຄີຍກິນຕະຫຼອດບໍ່? ເຄີຍ. ຮະ? ບໍ່. ບໍ່. ລອງກິນເບິ່ງລະຊິແຊບບໍ່? ລອງກິນດູ. ມັນສົ້ມ. ກໍສົ້ມແດ່ ມັນຈັ່ງແຊບ ຈະມີວິຕາມິນຊີ ເພີ່ມວິຕາມິນຊີ. ເດັກນ້ອຍກິນວິຕາມິນຊີຫຼາຍໆ ມັນຈັ່ງມີພູມຄຸ້ມກັນ ຈັ່ງບໍ່ເປັນຫວັດເປັນໄອ. ກິນເບິ່ງດູ ກິນໂຊເບິ່ງດູ. ກິນໂຊ FC ນະ ມື້ນີ້ກິນໂຊທຸກຄົນ ນ້ອງສາຍຟ້າ. ເອົາກິນ. ໂຊ ໂຊ ກິນໂຊ FC ແຊບບໍ່? ໂດຍ. ແຊບບໍ່? ໂດຍ. ກິນໃຫ້ເບິດ ກິນໃຫ້ເບິດກ່ອງຫະ ເຮັດສູ່ທີມໃດ ກິນໃຫ້ເບິດກ່ອງຫະໄດ໋. ບໍ່ໄດ້ບັງຄັບເດ້ທຸກຄົນໃຫ້ກິນເນາະ. ຊິເບິດແລ້ວ. ຊິເບິດແລ້ວບໍ່? ດູດ ດູດໃຫ້ເບິດ ນັ້ນແຫຼະວະ. ກິນແລ້ວເຂົ້າຫະ? ຍັງ. ອ້າວ ຍັງບໍ່? ຈະບໍ່ກິນ? ບໍ່ມີຂອງກິນ ເຮົາກໍບໍ່ມີເຂົ້າ. ຄືບໍ່ກິນ? ຮ້ອນມື້ນີ້ທຸກຄົນ ແຕ່ວ່ານ້ອງສາຍຟ້າວ່າບໍ່ເປັນຫຍັງ ສ່ຳນີ້ຊິວໆ ໃຄແຕ່ຍັງລົມ ນ້ອງສາຍຟ້າເນາະ. ໂດຍ. ໂດຍ. ອີ່ມແລ້ວ ນົມມາກິນອີ່ມແລ້ວ. ເບິດລະ. ເບິດລະ. ເມື່ອໃດໄປຖິ້ມໃສ່ພຸ້ນ ບ່ອນຖິ້ມຂີ້ເຫຍື້ອພຸ້ນ ກ່ອງມັນນະເດີ. ໂທດ ອັນນີ້ໃສ່ຫຍັງອັນນີ້? ຮະ? ນີ້ໄປບອກໃສ່ ຕິດກ້ອງ ຕະກີ້ຕິດກ້ອງໃສ່ ບໍ່ໄດ້ຕິດ ເປັນກ້ອງເພລະ. ຖ່າຍຈົນກ້ອງເພໄທໜ່ວຍລະ ຊ່ອງກໍຍັງຄືເກົ່າ ບໍ່ໄປໃສພີ່ນ້ອງເອີຍ. ແຕ່ກໍຖ່າຍ ມາພົບທີມງານ ທີມງານເຮົາກໍນັ່ງຫຼິ້ນເປຢູ່ເນາະ ນ້ອງຊາຍ ບ່າວແກ້ວ ບ່າວບີ ອັນນີ້ກໍຄືນ້ອງສາຍຟ້າພາເພີນ. ເປັນໄດ້ ເປັນເຫງົາໆ ເປັນ ຄືເປັນເຫງົາໆ ຮະ? ເປັນເຫງົາໆ ບໍ່ໄດ້ເປັນຫຍັງ ບໍ່ໄດ້ເປັນຫຍັງ. ເຫງົາຜູ້ສາວ. ໂອ້ຍ ເຈົ້ານີ້ ມາແຕ່ບ້ານພໍ່ຊ່າງ ພໍຄິດຮອດບ້ານພໍ່ຊ່າງ ທາງບ້ານພໍ່ຊ່າງບໍ່ຈັກເນາະ. ແມ່ນແລ້ວ ແມ່ນແລ້ວ ບໍ່ ບໍ່ ແມ່ນແລ້ວ ແມ່ນແລ້ວ. ບໍ່ ໂອ້ຍ ເຈົ້າ ເຈົ້າບໍ່ແມ່ນບໍ່ຈັກ ຄິດຮອດສາວຕຸ່ນບໍ່? ອາຍເດ້ເນຍ ອາຍບໍ່ສາຍຟ້າ? ອາຍ. ຮະ? ອາຍບໍ່ ຫຼືໃດ? ໂອ້ ເດັກນ້ອງສາຍຟ້າອາຍຜູ້ສາວ. ມື້ຄືນນີ້ ມື້ຄືນນອນເດິກເຈົ້າພໍ່ຊ່າງ. ເອີ ເຈົ້າຈັກໂມງ? ໂອ້ຍ 10 ໂມງ. ມື້ນີ້ລະຢາກນອນບໍ່? ສຳລັບຄລິບນີ້ກໍຊິສ່ຳນີ້ນະທຸກຄົນ ບໍ່ໄດ້ຖ່າຍຫຍັງລ່ວງຫຼາຍມາກມາຍເດ້ ເຮົາມາຫຼິ້ນກັບນ້ອງສາຍຟ້າຄືເກົ່າຄືເດີມ. ໄດ້ຈັກນາທີລະ? ຢູ່ທີ່ບ້ານນ້ອງສາຍຟ້າ 11 ນາທີ 12 ນາທີກໍພໍແລ້ວ ຂ້ອຍບໍ່ຖ່າຍຫຼາຍເນາະ ນ້ອງສາຍຟ້ານະ. ຄືໄວແທ້ວະ. ໄວແລ້ວກໍຖ່າຍໄວ ຂ້ອຍເປັນຄົນໄວ ໄປໄວມາໄວ. ຈັ່ງໃດເຂົາກໍເມືອແລ້ວນີ້. ເອີ ໃຫ້ຈວດແລ້ວເຂົາກໍເມືອແລ້ວນີ້ 1 ໂມງເຂົ້າການຕໍ່. ບໍ່ເຂົ້າອາຍາການເຈົ້າ ເຮົາກໍຮູ້ຢູ່ບ່ອນເຈົ້າຢູ່. ເອົາໄດ້ ຂ້ອຍເຂົ້າ ຊິນຳເຮືອນແລ້ວ. ຄືຊິໄປນຳຂ້ອຍບໍ່ແຫຼະ? ໂອ້ ໄປບໍ່? ໄດ້. ຮູ້ເພິ່ນບໍ່ ບີຢູ່ບໍ່? ຮູ້. ເຮືອນຂ້ອຍເດ້? ເຮືອນເຈົ້າບໍ່ຮູ້. ແນ່. ຮູ້ແຕ່ ຮູ້ແຕ່ບ່ອນເຈົ້າຢູ່ ຮູ້ແຕ່ໂຮງງານເຈົ້າ. ແມ່ນບໍ່? ແມ່ນ. ສຳລັບຄລິບນີ້ກໍຊິສ່ຳນີ້ກ່ອນທຸກຄົນ. ອາໄທຢູ່ນຳເຈົ້າແມ່ນບໍ່? ອາໄທຢູ່ຄົນລະໝ່ອງ ແຕ່ວ່າຢູ່ບ້ານດຽວກັນນະພີ່ນ້ອງ. ເອົາສ່ຳນີ້ກ່ອນພີ່ນ້ອງ ເອົາສັ້ນໆໄດ໋ພີ່ນ້ອງ ຄລິບເຮົາບໍ່ໄດ້ລ່ວງໄດ້ຫຼາຍມາກມາຍເນາະ. ເອົາສ່ຳນີ້ກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າເດີພີ່ນ້ອງນະ. ສະບາຍດີ. ສະບາຍດີ. ບາຍບາຍ.